ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ປະທານປະເທດ ໄດ້ເນັ້ນໜັກເຖິງຄວາມຈຳເປັນທີ່ຈະຕ້ອງປະຕິຮູບວິສາຫະກິດຢ່າງຮອບດ້ານ, ເຖິງກົກເຖິງຮາກ ເພື່ອຊຸກຍູ້ການພັດທະນາເສດຖະກິດຂອງປະເທດ ໃນໂອກາດເຂົ້າຮ່ວມກອງປະຊຸມສະຫຼຸບວຽກງານປະຕິຮູບລັດວິສາຫະກິດປະຈຳປີ 2025. ໃນໂອກາດທີ່ໃຫ້ກຽດເຂົ້າຮ່ວມກອງປະຊຸມສະຫຼຸບວຽກງານປະຕິຮູບລັດວິສາຫະກິດປະຈຳປີ 2025 ໃນວັນທີ 17 ທັນວາ 2025, ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ປະທານປະເທດ ໂອ້ລົມ ແລະ ໃຫ້ທິດຊີ້ນຳບາງທິດທາງ ແລະ ຄາດໝາຍສູ້ຊົນໃນການປະຕິຮູບລັດວິສາຫະກິດໃນຕໍ່ໜ້າ, ໂດຍທ່ານປະທານປະເທດໄດ້ຊີ້ເຫັນເຖິງບັນຫາທີ່ລັດວິສາຫະກິດລາວກຳລັງປະເຊີນ, ໂດຍສະເພາະແມ່ນການດຳເນີນທຸລະກິດທີ່ບໍ່ມີປະສິດທິຜົນ, ການສະຫຼຸບທຶນ ແລະ ການສ້າງໜີ້ສິນໃຫ້ລັດຖະບານ. ຊັບສິນຂອງລັດວິສາຫະກິດໃນປັດຈຸບັນກວມເອົາເຖິງ 135 ສ່ວນຮ້ອຍຂອງ GDP, ແຕ່ອັດຕາຜົນຕອບແທນຕໍ່ຊັບສິນມີພຽງ 0.83 ສ່ວນຮ້ອຍເທົ່ານັ້ນ, ຖືວ່າຕ່ຳຢ່າງໜ້າຕົກໃຈ. ສະຖານະການດັ່ງກ່າວໄດ້ກະທົບຢ່າງໜັກໜ່ວງຕໍ່ງົບປະມານແຫ່ງລັດ ແລະ ພື້ນຖານເສດຖະກິດຂອງຊາດ. ທ່ານປະທານປະເທດໄດ້ສະເໜີແຜນປະຕິຮູບສະເພາະເຈາະຈົງເປັນສາມໄລຍະ, ໂດຍເນັ້ນໃສ່ການປັບປຸງກົງຈັກການຄຸ້ມຄອງ, ການເພີ່ມຄວາມໂປ່ງໃສ ແລະ ການຍົກສູງປະສິດທິພາບ. ໄລຍະການປະຕິຮູບເປົ້າໝາຍຫຼັກໄລຍະສັ້ນໃນປີ 2026 ແມ່ນປະເມີນສະຖານະພາບ, ປັບປຸງໂຄງສ້າງໜີ້ສິນ, ເພີ່ມຄວາມໂປ່ງໃສ ແລະ ແຍກບົດບາດລະຫວ່າງລັດກັບລັດວິສາຫະກິດ. ໄລຍະກາງແຕ່ປີ 2026 ຫາ 2030 ແມ່ນປັບປຸງນິຕິກຳ, ສ້າງກົດລະບຽບການຄຸ້ມຄອງ, ປະຕິຮູບໂຄງສ້າງ ແລະ ປັບປຸງຄຸນນະພາບພະນັກງານ. ໄລຍະຍາວແຕ່ປີ 2026 ຫາ 2035 ແມ່ນໄລຍະເຮັດໃຫ້ລັດວິສາຫະກິດມີຄວາມເຂັ້ມແຂງ, ເປັນເຈົ້າພາທາງ ແລະ ສ້າງກຳໄລເພື່ອເພີ່ມທຶນຮອນ. ໜຶ່ງລະແມ່ນປັບປຸງພາລະບົດບາດໜ້າທີ່ຂອງລັດວິສາຫະກິດໃຫ້ມັນແຈ້ງຊະ, ແຍກໃຫ້ມັນເຫັນ. ແກ້ໄຂການພົວພັນລະຫວ່າງການຄຸ້ມຄອງມະຫາພາກຂອງລັດກັບລັດວິສາຫະກິດນີ້ ຕ້ອງມີຄວາມເປັນເຈົ້າແຫຼະ ລັດວິສາຫະກິດ ຕ້ອງເບິ່ງດູສິດເປັນເຈົ້າແນວໃດ, ການຄຸ້ມຄອງແນວໃດ, ຄວາມຮັບຜິດຊອບແນວໃດ, ເວົ້າໃຫ້ມັນແຈ້ງ. ອັນທີສອງແມ່ນປັບປຸງກົງຈັກກົນໄກການບໍລິຫານທຸລະກິດ, ແມ່ນປັບປຸງການບໍລິຫານຂອງລັດວິສາຫະກິດທີ່ໃຫຍ່. ປະທານສະພາບໍລິຫານນີ້ຊິເຮັດແນວໃດໃນຕໍ່ໄປນີ້? ບັດນີ້ການປັບປຸງກົງຈັກກົນໄກການບໍລິຫານຂອງລັດວິສາຫະກິດນີ້ແມ່ນຕ້ອງເລືອກເຟ້ນເອົາຜູ້ມີຄວາມຮູ້ຄວາມສາມາດ ຄືຂ້າພະເຈົ້າເວົ້າເມື່ອກີ້ນີ້ແຫຼະ. ມັນຕ້ອງເປັນມືອາຊີບ, ນັບມື້ນັບຫັນເຂົ້າໄປສູ່ມືອາຊີບ, ມັນຈັ່ງຊິໄປລອດ. ເອົາເຕັກໂນໂລຊີໃໝ່ເຂົ້າມາເສີມໃສ່, ເຂົ້າມາແທນທີ່. ບັດນີ້ແບ່ງໜ້າທີ່ກັນຈະແຈ້ງ, ຜູ້ໃດເຮັດອັນໃດ. ບັດນີ້ຄະນະປະຕິຮູບລັດວິສາຫະກິດນີ້ ແມ່ນວາງຍຸດທະສາດແຕ່ລະໄລຍະຫັ້ນນະ, ຢາກໃຫ້ຊຸກຍູ້ແຜນປະຕິຮູບໃຫ້ມີປະສິດທິຜົນໄປພ້ອມໆກັນໂລດ. ເອົາໃຈໃສ່ຕິດຕາມການນຳໃຊ້ຊັບສິນທຶນຮອນຂອງລັດ, ປະເມີນຮອບດ້ານ, ປັບປຸງປະຕິຮູບ ແລະ ຄຸ້ມຄອງຢ່າງໃກ້ຊິດຕໍ່ການເຄື່ອນໄຫວຂອງລັດວິສາຫະກິດຂອງປະເທດເຮົາ. ບາດນີ້ກະຊວງຂະແໜງການທ້ອງຖິ່ນ ຕ້ອງມີພາລະບົດບາດ ມີພັນທະຮ່ວມມື ໃຫ້ຄວາມສະດວກ ອຸ້ມຊູຍູ້ໜູນ ຕິດຕາມກວດກາລັດວິສາຫະກິດທີ່ຢູ່ໃນທ້ອງຖິ່ນໂຕເອງ ທີ່ຢູ່ຂຶ້ນກັບອຳນາດຄວາມຮັບຜິດຊອບຂອງກະຊວງເຈົ້າ ຂອງຂະແໜງການ. ທ່ານປະທານປະເທດໄດ້ຮຽກຮ້ອງໃຫ້ກະຊວງການເງິນ, ຄະນະກຳມະການປະຕິຮູບລັດວິສາຫະກິດ ແລະ ໜ່ວຍງານກ່ຽວຂ້ອງ ຈັດຕັ້ງປະຕິບັດແຜນປະຕິຮູບຢ່າງເຂັ້ມງວດ, ມີເປົ້າໝາຍທີ່ຊັດເຈນ ແລະ ຕິດຕາມກວດກາຄວາມຄືບໜ້າຢ່າງສະໝ່ຳສະເໝີ, ເນັ້ນໃຫ້ມີການສະໜັບສະໜູນການລົງທຶນຈາກຕ່າງປະເທດເຂົ້າໃນລັດວິສາຫະກິດທີ່ມີສັກກະຍະພາບ, ເພື່ອນຳເອົາເຕັກໂນໂລຊີ, ຄວາມຮູ້ ແລະ ທຶນມາສູ່ລາວ, ຮຽກຮ້ອງໃຫ້ການປະຕິຮູບດຳເນີນໄປຕາມກົດໝາຍຂອງລາວ ແລະ ມາດຕະຖານສາກົນ, ໂດຍສະເພາະແມ່ນກົດໝາຍວ່າດ້ວຍລັດວິສາຫະກິດ, ກົດໝາຍວ່າດ້ວຍການລົງທຶນ ແລະ ກົດໝາຍວ່າດ້ວຍທະນາຄານ. ທ່ານປະທານປະເທດໄດ້ເນັ້ນໃຫ້ມີການປັບປຸງການຄຸ້ມຄອງ, ປະສິດທິພາບການດຳເນີນງານ ແລະ ຄວາມຮັບຜິດຊອບໃນການດຳເນີນງານຂອງລັດວິສາຫະກິດ. ການປະຕິຮູບດັ່ງກ່າວແມ່ນສຳຄັນຫຼາຍຕໍ່ການຟື້ນຟູຄວາມໝັ້ນຄົງທາງດ້ານເສດຖະກິດຂອງລາວ ແລະ ເປັນການກະກຽມສຳລັບວົງຈອນການພັດທະນາ 2026 ຫາ 2030.